ເນາະ ດຽວມາເບິ່ງ iPhone 6s ຕົວນີ້ເນາະ ອາການບໍ່ຂຶ້ນພາບເນາະ ກໍຄືເວລາເປີດລະຈະຈໍມືດເລີຍເນາະ ເວລາເປີດລະຈະຈໍມືດເລີຍເນາະ. ເວລາເຮົາໃສ່ຈໍເນາະ ກະຖ້າຈັບສະພາຍກະເຄື່ອງເປີດປົກກະຕິ. ໄປກ່ອນເນາະ. ເອົາເນາະ ເບິ່ງກະແສເບິ່ງເນາະ ເວລາຂ້ອຍເປີດ. ຕອນນີ້ເຄື່ອງເປີດຕິດແລ້ວເນາະ ແຕ່ຈໍພາບບໍ່ຂຶ້ນ ເຫັນບໍ່ເນາະ ຈໍຈະມືດເລີຍ. ເນາະ ເປີດຕິດແຕ່ຈໍພາບບໍ່ຂຶ້ນເນາະ. ຕົວນີ້ເນາະ ຂ້ອຍໄດ້ວັດໄປກ່ອນໜ້ານີ້ແລ້ວເນາະ ກໍຄືວັດເບິ່ງວ່າເສັ້ນທາງໃດມີບັນຫາເນາະ. ເນາະ ຈະເອົາແບບຫຍໍ້ໆເລີຍເນາະ ຈະບໍ່ເຂົ້າໄປຫາວົງຈອນເລິກເນາະ ເພາະວ່າຂ້ອຍຈະວັດ C ເນາະ ກໍຄືເຈີ C ໃນຕົວນີ້ເນາະ ຊັອດຢູ່ ແຕ່ວ່າການຊັອດຕົວນີ້ ເວລາເຮົາຈັບສະພາຍເນາະ ມັນຈະບໍ່ກິນກະແສຢູ່ໃນສະພາຍເລີຍ ກໍຄືມັນຈະຊັອດໃນໂຕຂອງມັນເນາະ ຢູ່ໃນລາຍຂອງມັນເນາະ ຕົວນີ້. ດຽວມາເບິ່ງເນາະວ່າມັນ C ແຖວໃດເນາະ ກາຍຊັອກເກັດຈໍໄປໜ້ອຍໜຶ່ງເນາະ. ມັນມີຢູ່ສີ່ໂຕເນາະ ຫ້າໂຕກັບອີກດ້ານຫຼັງ ແຕ່ວ່າຂ້ອຍວັດເຈີແລ້ວເນາະວ່າໂຕໃດທີ່ມັນມີບັນຫາເນາະ ແຕ່ວ່າເຮົາຊິມາໃຊ້ C ໄຟເນາະ ໃນການຫາເນາະວ່າ C ໂຕໃດທີ່ມັນພາໃຫ້ໝູ່ຊັອດເນາະ. ເອົາມາເບິ່ງເນາະ ຂ້ອຍວັດເນາະ C ມີໂຕຊັອດຢູ່ນີ້ເນາະ ໜຶ່ງ ສອງ ສາມ ສີ່ເນາະ ມັນຈະເປັນລາຍດຽວກັນກັບອີກຢູ່ທາງຫຼັງເນາະ. ໜຶ່ງ ສອງ ສາມ ສີ່ເນາະ ແຕ່ວ່າໃນສີ່ໂຕນີ້ເນາະ ໃນດ້ານໜ້ານີ້ນະ ມັນມີໂຕໃດໂຕໜຶ່ງຢູ່ແລ້ວນະທີ່ຊັອດຢູ່. ເວລາທີ່ຂ້ອຍວັດມິເຕີເນາະ ກໍຄືເອົາມາວັດດ້ວຍສຽງເນາະ ໂໝດຂອງສຽງ. ສັງເກດເນາະ ສ່ວນໜຶ່ງເນາະ C ດີຈະຕ້ອງດັງຂ້າງດຽວເນາະ ແຕ່ວ່າ C ພວກນີ້ມັນຈະດັງສອງຂ້າງ ເນື່ອງຈາກວ່າມັນຊັອດເນາະ. ຕົວນີ້ ເຫັນບໍ່ເນາະ ລາຍທີ່ຂ້ອຍເວົ້ານີ້ C ສີ່ໂຕນີ້ຈະລົງກາວເບິດເນາະ ກໍຄືຈະຊັອດ. ບາດນີ້ເຮົາຈະຮູ້ໄດ້ຈັ່ງໃດວ່າ C ໂຕໃດທີ່ມັນຊັອດເນາະ? ແຕ່ຖາມວ່າຄັນຫາເຮົາມີ C ເຮົາຮູ້ແລ້ວເນາະວ່າ C ໂຕນີ້ມັນຊັອດນີ້ ໃນລາຍດຽວກັນນີ້ ຖາມວ່າເຮົາຢາກເຄຍຖິ້ມເບິດສີ່ໂຕເລີຍໄດ້ບໍ່? ໄດ້ເນາະ ມັນກໍເຈີແນ່ນອນ. ແຕ່ບັນຫາຄືວ່າຖ້າໃນລາຍທີ່ມັນມີ C ຫຼາຍໆເນາະ ເຮົາຊິໄປດີດອອກເບິດບໍ່ໄດ້ເນາະ ຕົວນັ້ນ. ມາເບິ່ງເນາະ ອັນນີ້ເປັນວິທີການຫາແບບບໍ່ຕ້ອງຈ່າຍໄຟ ບໍ່ຕ້ອງໃຊ້ຄວາມຮ້ອນຫຍັງເລີຍເນາະ. ເຮົາຈະຈິ້ມແລ້ວກະຮູ້ເລີຍເນາະວ່າ C ໂຕໃດທີ່ມັນຊັອດຢູ່ເນາະ ໂດຍການໃຊ້ເຄື່ອງມື C ໄຟເນາະ ໃນການຫາ. ເນາະ ເປັນ C ໂຕທີ່ວ່າຂ້ອຍເອົາໃຫ້ເບິ່ງເມື່ອກີ້ນີ້ແຫຼະເນາະ. ອັນນີ້ວັດໃຫ້ເບິ່ງເນາະວ່າມັນຊັອດເນາະ. ອັນນີ້ເອົາ C ໄຟມາຫາເນາະ. ເນາະ ວິທີການປະກອບ C ໄຟກໍແມ່ນ ຂ້ອຍມີຄລິບໃຫ້ຕ່າງຫາກເນາະ ວິທີການປະກອບໃສ່ມິເຕີເນາະ. ດຽວປະກອບໃຫ້ເບິ່ງກ່ອນເນາະ. ການທີ່ເຮົາຈະໃຊ້ C ໄຟເນາະ ກ່ອງ C ໄຟນີ້ ເຮົາຈະຕ້ອງປັບໂໝດມາເປັນໂວນກ່ອນເນາະ. ປັບມາເປັນໂວນກ່ອນເນາະ ກົດແລ່ງເນາະ. ຖ້າໃຊ້ 70B ມິເຕີເນາະ ກໍຄືໃຫ້ມັນຂຶ້ນເປັນໂວນແບບນີ້ 0.00 ແບບນີ້ເນາະ ມີສັນຍະລັກເປັນ V ຢູ່ນີ້ເນາະ. ເວລາທີ່ເຮົາ ເນາະ. ຖ້າເຮົາຢາກໃຊ້ສະພາຍກໍໄດ້ ຫຼືໃຊ້ຖ່ານກໍໄດ້ເນາະ ຈະມີອຸປະກອນໃຫ້ ແຕ່ຂ້ອຍໃຊ້ສະພາຍເນາະ ຄີບກັນ. ເວລາທີ່ຂ້ອຍຄີບສະພາຍເນາະ ມັນຈະຂຶ້ນຄີບດຳແດງເນາະ. ສາຍຕົວນີ້ອັນດຽວກັນເນາະ ຕໍ່ໃສ່ກັບສະພາຍ ມັນຈະຂຶ້ນເປັນ 4.41 ເນາະ ກໍຄືມັນຈະເຫັນໄຟທີ່ມາຈາກສະພາຍເນາະ ຕົວນີ້ ນີ້ເນາະ ທີ່ວ່າເຮົາຈ່າຍເຂົ້າມາໃນມິເຕີເນາະ ມັນຈະຂຶ້ນແບບນີ້. ແລ້ວບາດນີ້ວິທີການເນາະ ວັດ ບາດນີ້ ດຽວນີ້ຖອຍໄປໜ້ອຍໜຶ່ງເນາະ ວິທີການວັດເນາະ ເຮົາຈະສັງເກດເບິ່ງຕົວເລກນີ້ເນາະ. ຖ້າເຮົາຊິວັດ ເຮົາຈະວັດແບບໃດເນາະ? ວັດແບບໃດເນາະ? ກໍຄືໃຫ້ເຮົາວັດຄອບຫົວຄອບຫາງເລີຍເນາະ ຄອບຫົວຄອບຫາງເນາະ ເອົາດຳແດງຕົວນີ້ເນາະ ສາຍຕົວນີ້ວັດປົກກະຕິເລີຍເນາະ ກໍຄືວັດຄວບໄປເລີຍ. ເນາະ ຂ້ອຍຊິວັດສີໂຕທີໜຶ່ງກ່ອນເນາະ ວັດສີໂຕທີໜຶ່ງກ່ອນເນາະ. ສັງເກດເບິ່ງໂວນບ່ອນນີ້ເນາະ ວັດກໍຄືຈິ້ມຫົວຈິ້ມຫາງ ຈິ້ມຫົວຈິ້ມຫາງມາເລີຍເນາະ ຈິ້ມຫົວຈິ້ມຫາງໄປເລີຍ. ສີໂຕທີໜຶ່ງເນາະ ວັດເຂົ້າໄປ ແປັບໜຶ່ງ ຕົວທີໜຶ່ງອອກ 0.04 ເຫັນບໍ່? 0.04 ເນາະ ສີຕົວທີໜຶ່ງ ນີ້ 0.04 ເນາະ. ຈົດໄວ້ ຕົວນີ້ ເນາະ ເບິ່ງສີຕົວທີສອງເນາະ. ອອກຢູ່ 0.05 ເນາະ. ສີຕົວທີສາມ 0.07 ສີຕົວທີສີ່ເນາະ 0.05 0.05 ເນາະ. 0.05. ສະນັ້ນເນາະ ສີໂຕໃດທີ່ມີຄ່າຕ່ຳສຸດເນາະ ກໍຄືໃຫ້ເຮົາດີດໂຕນັ້ນອອກເລີຍເນາະ. ກໍຄືໂຕທີໜຶ່ງມັນຈະມີເປັນຄ່າ 0.04 ເນາະ. ວັດໃໝ່ເທື່ອໜຶ່ງເນາະ ໂຕອື່ນ 05 ເບິດ ມີແຕ່ໂຕນີ້ 04 ເນາະ. ດຽວວັດໃໝ່ນະ ເນາະ ຄ່າໂຕນີ້ຈະອອກເປັນ 0.04 ເນາະ. ເຫັນບໍ່? ຖ້າສີໂຕນີ້ຕ່ຳສຸດເນາະ ໃຫ້ເຮົາດີດຖິ້ມເລີຍ. ຫຼັງຈາກດີດແລ້ວ ເຮົາຈຶ່ງມາວັດເນາະວ່າມັນຍັງຊັອດຢູ່ບໍ່ເນາະ. ໂອເຄ ດີດສີໂຕທີໜຶ່ງອອກເນາະ. ເອົາແນບເຄຍໆກໍໄດ້ເນາະ ເອົາແນບເຄຍໆກໍໄດ້. ດີດສີອອກ ຮຽບຮ້ອຍ. ຫຼຸດໄປລະ. ບາດນີ້ຂ້ອຍຊິໃຊ້ມິເຕີເນາະ ໃຊ້ມິເຕີໃນການວັດວ່າມັນຍັງ ຊັອດຢູ່ບໍ່ເນາະ. ຫຼັງຈາກເຮົາດີດສີໂຕນີ້ຖິ້ມໄປແລ້ວເນາະ ເຮົາກະມາໃຊ້ມິເຕີເນາະ ເຮົາກະມາໃຊ້ມິເຕີ ປັບເປັນໂໝດສຽງເນາະ. ເນາະ ແລ້ວວັດເບິ່ງເນາະວ່າມັນ ລາຍນີ້ຍັງຊັອດຢູ່ບໍ່ເນາະ. ຖ້າບໍ່ຊັອດກະສະແດງວ່າແມ່ນສີໂຕເມື່ອກີ້ນີ້ແຫຼະເນາະ. ຂ້ອຍຈິ້ມໄປຂາໜຶ່ງກ່ອນເນາະ. ຂາໜຶ່ງລົງກາວເນາະ. ມິດລະ ອີກຂ້າງໜຶ່ງເນາະ. ຂາໜຶ່ງລົງ ຂາໜຶ່ງບໍ່ລົງ. ວັດໂຕອື່ນເບິ່ງ. ປົກກະຕິ ເມື່ອກີ້ນີ້ເວລາເຮົາວັດທຳອິດເລີຍເນາະ ມັນຈະດັງສອງຂ້າງ ສີພວກນີ້. ເພາະເວລາທີ່ເຮົາຫາສີໂຕທີ່ມັນຊັອດມີບັນຫາ ແລ້ວກະເຮົາດີດຖິ້ມປຶບ ລາຍນີ້ຈະກັບມາໃຊ້ງານໄດ້ປົກກະຕິເນາະ ກະຄືມັນຈະບໍ່ຊັອດລະ. ເຫັນບໍ່? ເຊົາຊັອດເນາະ. ເປີດເຄື່ອງເລີຍບາດນີ້ເນາະ. ດຽວບາດນີ້ຊິພາເປີດເຄື່ອງເລີຍເນາະ. ຫຼັງຈາກເຮົາຫາສີຊັອດເຈີແລ້ວເນາະ ເຮົາກະມາເປີດເຄື່ອງເບິ່ງເນາະວ່າມັນຈະເຫັນພາບບໍ່. ດຽວເອົາຈໍມາກ່ອນເນາະ ໃສ່ຈໍເຂົ້າໄປ ສາຍສະພາຍເນາະ. ສາຍສະພາຍເປີດເຄື່ອງເນາະບາດນີ້. ດຽວຂ້ອຍຄີບເບິ່ງກ່ອນເນາະ. ຮຽບຮ້ອຍເນາະ ເຫັນບໍ່? ເຄື່ອງກະເປີດຕິດເລີຍເນາະ ຈໍພາບກະມາເລີຍ. ອັນນີ້ເປັນ iPhone 6S ເນາະ. ແກ້ອາການໄຟຈໍບໍ່ຂຶ້ນເນາະ ປ່ຽນຈໍແລ້ວບໍ່ເຊົາເນາະ ເພາະວ່າສີພວກນີ້ມັນຈະຊັອດຢູ່ໃນລາຍເນາະ ຂອງລະບົບໄຟຈໍເນາະ. ອັນນີ້ບໍ່ແມ່ນລາຍແບັກໄລ້ເນາະ ເປັນໄຟຈໍເນາະ ໄຟແບັກໄລ້ຄົນລະລາຍກັນເນາະ. ເນາະ ອັນນີ້ກະເປັນວິທີການຫາສີຊັອດເນາະ ຫຼືວ່າແນວທາງໃນການແກ້ເນາະ iPhone 6S ໄຟຈໍບໍ່ຂຶ້ນເນາະ ແຕ່ວ່າເຄື່ອງເປີດຕິດເນາະ ແຕ່ໄຟຈໍບໍ່ຂຶ້ນ. ເນາະ ສຳລັບໃຜທີ່ຢາກໄດ້ສີໄຟເນາະ ກ່ອງສຳລັບຕໍ່ມິເຕີເນາະ ກະສົ່ງມາຫາເນາະ ກະຄືຈະສັ່ງໃຫ້ເນາະ ຫຼືວ່າມີເຄື່ອງຢູ່ເລີຍກະສາມາດມາເອົາໄດ້ເນາະ. ຮຽບຮ້ອຍເນາະ ເຄື່ອງກະຈະເຫັນພາບປົກກະຕິແລ້ວເນາະ.